າກບ້ານນາພານ ເມືອງໄຊ ພີ່ນ້ອງ ສົ່ງເຂົ້າແຂ່ງຂັນ ຜັດກັນແຍກກັນຂຶ້ນມາ ແຍກກັນຂຶ້ນມາ ວ່າຈັ່ງໃດ ດາວເຮືອງ ດາວເຮືອງນັ້ນກໍຄືນາແກ່ ນາແກ່ນັ້ນກໍຄືດາວເຮືອງ ບໍລິສັດກາເຟດາວເຮືອງສະໜັບສະໜູນ ພີ່ນ້ອງ ເອີຍ ສະປອນເຊີໃຫຍ່ ໃຈສະດີ ໃຈສະປອດ ເອົາ ໄປເລື້ອຍໆ ໄປເລື້ອຍໆ ດຽວນີ້ດາວເຮືອງມາ ແຊງກັນມາເລື້ອຍໆ ດາວເຮືອງແຊງກັນມາເລື້ອຍໆ ແຊງສີຕົກໄປເລື້ອຍໆ ຕົກໄປເລື້ອຍໆ ຕົກໄປເລື້ອຍໆ ເຄິ່ງເມືອ ເຄິ່ງລະເມືອ ເຄິ່ງລະເມືອ ສີລະເມືອ ເດີນດາວເຮືອງ ດາວເຮືອງ ດາວເຮືອງແຊງຂຶ້ນມາ ດາວເຮືອງແຊງຂຶ້ນມາ ແຊງຂຶ້ນມາເລື້ອຍໆ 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 ນາງແພງສີກໍບໍ່ຍອມ ກໍບໍ່ຍອມ ກໍບໍ່ຍອມ ໝົດລະ ອີເດຍຈະໄດ້ໃນຫົວສະບາຍ ນາຍ ນາຍ ເອີຍ ເອົາລະເດີ ເອົາລະເດີ ພີ່ນ້ອງ ວ່າຈັ່ງໃດລະ ແພງສີ ແພງສີ ອົດບໍ່ໄດ້ ຖອຍບໍ່ໄດ້ ຖອຍບໍ່ໄດ້ ອ້ອມບໍ່ໄດ້ ແລ້ວຕອນນີ້ກໍດາວເຮືອງກຳລັງນຳຢູ່ ນຳຢູ່ປະມານວ່າ 3 ຄືບ ພະລາດ 3 ຄາບ ຕອນນີ້ວ່າຈັ່ງໃດລະ ແພງສີ ແພງສີ ໄລ່ຄຸບ ໄລ່ກອດ ກອດໄດ້ບໍ່ ກອດໄດ້ບໍ່ ຄຸບໄດ້ບໍ່ ບໍ່ໄດ້ແລ້ວ ກໍຕ້ອງເດີນຈາກມາ ດາວເຮືອງ ດາວເຮືອງ ໄດ້ແລ້ວ ເຄິ່ງລະເມືອແລ້ວ ເວລາແພງສີ ເຄິ່ງລະເມືອ ໄປເລື້ອຍໆ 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 ສຳລັບດາວເຮືອງ ໄປ ຜ່ານໄປແລ້ວ ເຄິ່ງລະເມືອ ເຄິ່ງລະເມືອ ເຂົ້າສູ່ເສັ້ນສະບາຍ ເຄິ່ງລະເມືອ ເຂົ້າສູ່ເສັ້ນສະບາຍແລ້ວ ອອກມາແລ້ວ ແພງສີ ດີລອງແພງສີໄກ ດີລອງແພງສີໄກ ມັນພັກຂວາໄດ້ບໍ່ ພັກຂວາໄດ້ບໍ່ ເອົາ ດາວເຮືອງ ດາວເຮືອງ ວ່າຈັ່ງໃດ ດາວເຮືອງ ດາວເຮືອງ ແພງສີ ດາວເຮືອງ ແພງສີ ດາວເຮືອງ ແພງສີ ເອົາແລ້ວ ພີ່ນ້ອງ ຕອນນີ້ດາວເຮືອງຍັງນຳຢູ່ ນຳຢູ່ ເລື້ອຍ ແພງສີ ແພງສີກໍຕາມມາຕິດໆ ຕາມມາຕິດໆ ກໍທ້າຍໄດ້ແລ້ວ ລອຍລຳເຂົ້າເສັ້ນໄຊໄປພ້ອມກັນຄົນລະເທື່ອ. ຈາກພີ່ນ້ອງທາງບ້ານນາພານ ເມືອງໄຊ ພີ່ນ້ອງເນາະ ກະເຫັນໄດ້ຢ່າງຊັດເຈນເນາະຕອນນີ້ເນາະ ແຕ່ວ່າຕ້ອງລໍຜົນການຕັດສິນຢ່າງເປັນທາງການຈາກທາງຄະນະກຳມະການເນາະ ທາງຫຼັກໄຊເນາະ ຢ່າງເປັນເອກະສັນອີກເທື່ອໜຶ່ງກໍແລ້ວກັນເນາະ. ເອົາ ຜົນການຕັດສິນຢ່າງເປັນທາງການອອກມາແລ້ວ ລະຫວ່າງເຮືອດາວເຮືອງ ພີ່ນ້ອງເນາະ ຈາກບ້ານນາແກ ນຳມາບໍລິສັດດາວເຮືອງໃຫ້ການສະໜັບສະໜູນ ພົບກັບນາງແພງສີ ຈາກບ້ານນາພານ ເມືອງໄຊພູທອງ. ຜົນປາກົດວ່າ ຜູ້ທີ່ເຂົ້າເສັ້ນໄຊໄປກ່ອນນັ້ນກະຄືເຮືອ ຄອນເຟີມເລີຍເຈົ້າ ດາວເຮືອງຈາກບ້ານນາແກ ເມືອງໄກສອນ ພົມວິຫານ ເຂົ້າເສັ້ນໄຊກ່ອນ ພີ່ນ້ອງເອີຍເນາະ. ສ່ວນນາງແພງສີຈາກບ້ານນາພານ ເມືອງໄຊພູທອງ ຈະເຂົ້າເສັ້ນໄຊຄືກັນ ແຕ່ວ່າເຂົ້າເສັ້ນທີສອງ. ເອົາ ໄປເຜີ ໄປເຜີ ເອົາວ່າໄປ.